ພີ່ນ້ອງທີ່ມາຈາກສະຫະລັດອາເມລິການັ້ນກັບບ້ານນັ້ນເອງ, ກັບໄປສູ່ຄອບຄົວເນາະ. ບາງຄົນກໍຖາມວ່າ ຖ້າຫາກວ່າຢາກໄປຢາມພີ່ນ້ອງຢູ່ສະຖານທີ່ພັກຊົ່ວຄາວ ຕ້ອງເຮັດແນວໃດ? ແລ້ວສາມາດເຂົ້າໄປຢ້ຽມໄດ້ຈັກຄົນ? ແລ້ວມີຂັ້ນຕອນຫຍັງແດ່ເນາະ? ແຕ່ວ່າມື້ນີ້ເຮົາກໍຈະມາ ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະພີ່ນ້ອງ. ມື້ນີ້ເຮົາກໍມີເລື່ອງມາເລົ່າອີກແລ້ວ. ອັນນີ້ກໍເປັນຂ່າວດີຂ່າວໜຶ່ງທີ່ສຳລັບພີ່ນ້ອງຢູ່ເມືອງລາວທີ່ຈະໄປຢ້ຽມຢາມພີ່ນ້ອງທີ່ຖືກສົ່ງກັບຈາກສະຫະລັດອາເມລິກາ ຢູ່ທີ່ສະຖານທີ່ພັກເຊົາຊົ່ວຄາວເນາະ. ແມ່ນແລ້ວ ເພາະວ່າປັດຈຸບັນນີ້ ເລີ່ມຕັ້ງແຕ່ທິດນີ້ເປັນຕົ້ນໄປ ແມ່ນເພິ່ນຈະເປີດໃຫ້ພີ່ນ້ອງເຂົ້າຢ້ຽມເນາະ. ຫຼັງຈາກເຂົ້າຢ້ຽມພາຍໃນທິດນີ້ແລ້ວ ແລ້ວເພິ່ນກໍຈະເລີ່ມໃຫ້ພີ່ນ້ອງຍື່ນໜັງສືເຂົ້າໄປ ເພື່ອຈະໄປຮັບປະກັນເອົາພີ່ນ້ອງທີ່ມາຈາກສະຫະລັດອາເມລິການັ້ນກັບບ້ານນັ້ນເອງ, ກັບໄປສູ່ຄອບຄົວເນາະ. ບາງຄົນກໍຖາມວ່າ ຖ້າຫາກວ່າຢາກໄປຢາມພີ່ນ້ອງຢູ່ສະຖານທີ່ພັກຊົ່ວຄາວ ຕ້ອງເຮັດແນວໃດ? ແລ້ວສາມາດເຂົ້າໄປຢ້ຽມໄດ້ຈັກຄົນ? ແລ້ວມີຂັ້ນຕອນຫຍັງແດ່ເນາະ? ແຕ່ວ່າມື້ນີ້ເຮົາກໍຈະມາເລົ່າວ່າຂັ້ນຕອນການຢ້ຽມພີ່ນ້ອງທີ່ຖືກສົ່ງກັບຈາກສະຫະລັດອາເມລິກາ ແລ້ວອີກອັນໜຶ່ງທີ່ເຮົາຈະບອກວ່າການຝາກເງິນໃຫ້ພີ່ນ້ອງທີ່ຖືກສົ່ງກັບໄປຍັງປະເທດລາວນັ້ນ ຂັ້ນຕອນໃນການຝາກເງິນ ຝາກໄປສາຂາໃດ ແບັງໃດເນາະ ທີ່ເຂົາເຈົ້າ ບໍ່ແມ່ນແບັງ ບໍລິສັດໃດທີ່ເຮົາສາມາດຝາກເງິນໄປໄດ້ເນາະພີ່ນ້ອງ. ອັນນີ້ເຮົາມາເວົ້າເລື່ອງວ່າ ເຮົາຊິໄປຢາມພີ່ນ້ອງນັ້ນ ຂັ້ນຕອນເປັນແນວໃດເນາະ. ຂັ້ນຕອນກໍມີຢູ່ວ່າ ເຮົາຕ້ອງໄປຂໍໃບສະເໜີຈາກສະຖານທີ່ພັກເຊົາຊົ່ວຄາວເນາະ. ເຂົາເຈົ້າຈະມີຟອມໃຫ້ຂຽນ ຫຼືວ່າຖ້າຫາກວ່າທ່ານໃດບໍ່ຢາກເສຍເວລາທີ່ຈະໄປຂໍຢູ່ສູນ ຢູ່ດົງໝາກຄາຍເນາະ ກໍສາມາດຂໍຜ່ານທາງເຮົາກໍໄດ້ເນາະ. ສົ່ງຂໍ້ຄວາມມາ ເຮົາກໍຊິສົ່ງເປັນໄຟລ໌ PDF ໃຫ້ ແມ່ນແລ້ວ ເປັນເອກະສານ ເພື່ອວ່າຈະບໍ່ເປັນການເສຍເວລາທີ່ຈະຂີ່ລົດໄປຂໍເພິ່ນ ແລ້ວກໍກັບມາບ້ານ ແລ້ວກໍຕ້ອງໄປເຊັນນາຍບ້ານ ຫຼືວ່າຄົນໃດທີ່ຢູ່ຕ່າງແຂວງທີ່ວ່າຢູ່ໄກເນາະ ມັນຈຶ່ງບໍ່ເປັນການເສຍເວລາສົ່ງໜັງສືກັບໄປກັບມາ. ຖ້າຫາກວ່າຜູ້ໃດມີພີ່ມີນ້ອງທີ່ຢູ່ໄກ ຫ່າງໄກ ຢູ່ຕ່າງແຂວງເນາະ ຢາກໄປຢາມພີ່ນ້ອງ ຂຶ້ນມາຢາມພີ່ນ້ອງຢູ່ວຽງ ແລ້ວຕ້ອງການເອກະສານ ຖ້າຫາກວ່າເຫັນຄລິບນີ້ແລ້ວ ສາມາດສົ່ງເມສເຊັດເຂົ້າມາຫາອຸ່ນນີ ເທັກຊັສເນາະ ອຸ່ນນີ ເທັກຊັສ ບໍ່ແມ່ນ ເຟສບຸກ ອຸ່ນນີ ວົງພະຈັນ ທາງເຟສບຸກເພຈ ແມ່ນ ແມ່ນເນາະ ຂໍມາ ອິນບັອກມາ ແລ້ວເຮົາກໍຈະສົ່ງໃຫ້ ເພື່ອບໍ່ເປັນການເສຍເວລາ ເຮົາກໍຊ່ອຍໆກັນເນາະ. ສິ່ງໃດທີ່ເຮົາສາມາດຊ່ອຍໄດ້ ເຮົາກໍຊ່ອຍ. ໜັງສືອັນນີ້ກໍຈະເປັນໃບສະເໜີເນາະ ເຮົາຊິອ່ານໃບສະເໜີໃຫ້ຟັງເດີ. ຮຽນທ່ານຫົວໜ້າກົມຕຳຫຼວດກວດຄົນເຂົ້າເມືອງທີ່ນັບຖື ເລື່ອງການເຂົ້າຢ້ຽມຢາມພີ່ນ້ອງທີ່ຖືກສົ່ງກັບຈາກສະຫະລັດອາເມລິກາ ທີ່ສະຖານທີ່ພັກເຊົາຊົ່ວຄາວເນາະ. ອັນນີ້ແມ່ນໃບສະເໜີຂຽນຟອມ. ຫຼັງຈາກນັ້ນເຮົາກໍຂຽນຊື່ນາມສະກຸນ ກອກຟອມລົງໄປ ແລ້ວຫຼັງຈາກນັ້ນຈຶ່ງໄປເຊັນນາຍບ້ານເນາະ ເຊັນນາຍບ້ານ. ຫຼັງຈາກເຊັນນາຍບ້ານແລ້ວກໍເຊັນເຮົາເອງ ຜູ້ສະເໜີ ກໍຄືຕົວເຮົາເອງທີ່ສະເໜີ ເພື່ອຈະໄປຢາມພີ່ນ້ອງ ເຊັນແລ້ວກໍລົງລາຍເຊັນເຮົາຢູ່ໃນນີ້. ຢ່າລືມວ່າຕ້ອງໄດ້ເຊັນນາຍບ້ານ. ເພາະສະນັ້ນແຫຼະ ເຮົາຈຶ່ງບອກວ່າ ຖ້າຫາກວ່າຜູ້ໃດຢູ່ຕ່າງແຂວງທີ່ຈະຂຶ້ນມາ ຫຼືວ່າຈະລົງມາ ມາຢາມພີ່ນ້ອງ ມາຮັບເອົາພີ່ນ້ອງຢູ່ທີ່ສະຖານທີ່ພັກເຊົາຊົ່ວຄາວ ເພື່ອບໍ່ເປັນການເສຍເວລາ ຂໍມາທາງເຮົາກໍໄດ້ ເຮົາກໍຈະສົ່ງໃຫ້ ແລ້ວກໍເຊັນນາຍບ້ານເນາະ ເພື່ອວ່າເປັນການປະຢັດເວລາ ແລ້ວກໍຕຽມພ້ອມເພື່ອຈະໄປຢາມພີ່ນ້ອງ. ແລ້ວບັດນີ້ຄົນກໍຖາມວ່າ ເວລາໄປຢາມພີ່ນ້ອງ ໄປໄດ້ຈັກຄົນ? ອັນນີ້ແມ່ນຕາມທີ່ເຮົາຖາມເພິ່ນວ່າເນາະ ການເຂົ້າຢ້ຽມກໍໝາຍຄວາມວ່າ ສົມມຸດວ່າເຮົາໄປສາມຄົນ ອັນນີ້ກໍຕ້ອງມີສາມໃບເດີພີ່ນ້ອງ. ອັນນີ້ສຳລັບໃຊ້ສະເພາະໜຶ່ງຄົນຕໍ່ໜຶ່ງໃບ ບໍ່ແມ່ນວ່າໃບດຽວໄປສາມຄົນ ຫຼືວ່າໄປຫ້າຄົນ ບໍ່ແມ່ນເນາະ ສະເພາະໜຶ່ງຄົນຕໍ່ໜຶ່ງໃບ. ຄັນສົມມຸດວ່າພີ່ນ້ອງວ່າຂຶ້ນມາຫ້າຄົນ ມັນກໍຄືຊິຫຼາຍໂພດເນາະ ຫ້າຄົນກໍຫ້າໃບ. ແຕ່ວ່າຕາມຄວາມເຫັນສ່ວນຕົວເນາະ ຖ້າຫາກວ່າໃຜຢາກໄປຢາມພີ່ນ້ອງ ຂໍແນະນຳວ່າໄປເທື່ອລະສອງຄົນຊະເນາະ. ເພື່ອຫຍັງ? ເພື່ອວ່າມີຫຼາຍໆຄົນມາພ້ອມກັນ ຈຶ່ງບໍ່ເປັນການອັ່ງອໍ ທີ່ແບບວ່າບ່ອນສະຖານທີ່ເພິ່ນໃຫ້ຢ້ຽມຢາມ ເຮົາກໍບໍ່ຮູ້ວ່າເພິ່ນມີຈຳກັດໄດ້ຈັກຄົນ. ແຕ່ວ່າຄັນເຮົາໄປ ສົມມຸດວ່າບາງຄົນອາດຈະວ່າ ໂອ້ຍ ຂ້ອຍພີ່ນ້ອງຫຼາຍ ຢາກໄປພ້ອມກັນບາດດຽວ ມັນກໍຈະເປັນ ຊິວ່າຈັ່ງໃດ ຄັນສົມມຸດວ່າເຮົາໄປພ້ອມກັນບາດດຽວ ມື້ຕໍ່ມາແລ້ວບໍ່ມີໃຜໄປ ບາດນີ້ຄົນຢູ່ໃນຫັ້ນເຂົາເຈົ້າກໍຊິເຫງົາເດ້ ເຮົາກໍຕ້ອງທະຍອຍກັນໄປເນາະ. ສົມມຸດວ່າທິດນີ້ ສອງຄົນນີ້ໄປກ່ອນ ບາມື້ໄປ ບາມື້ໄປ ມື້ວັນຈັນສອງຄົນໄປ ມື້ວັນຄານສອງຄົນໄປ ຈັ່ງຊີ້ ປ່ຽນກັນໄປ ເພື່ອວ່າໃຫ້ຜູ້ຢູ່ຂ້າງໃນນັ້ນ ພໍບໍ່ເຫງົາເນາະ ພໍບໍ່ເຫງົາ ແລ້ວກໍພໍໄດ້ມີເລື່ອງລົມ ມີເລື່ອງໄປລົມ ປ່ຽນກັນໄປສົ່ງຫໍ່ເຂົ້າວ່າຊັ້ນຊະ. ແຕ່ວ່າຄົນທີ່ຢູ່ໃນຫັ້ນເນາະ ທາງພາກລັດເພິ່ນກໍມີອາຫານໃຫ້ກິນ ເພິ່ນກໍເບິ່ງແຍງເປັນຢ່າງດີເນາະ ໃຫ້ກິນເຂົ້າສາມຄາບ ເຊົ້າສວຍແລງ. ແຕ່ວ່າຖ້າຫາກວ່າພີ່ນ້ອງຢາກໄປຢາມ ໂອ້ ຢາກຊື້ອາຫານຂ້າງນອກ ມີແນວແຊບໆ ຢາກໄປຊ່ອຍ ໄປຊຸມເຂົ້າກັນວ່າຊັ້ນຊະ ໄປປິກນິກຢູ່ໃນຫັ້ນກໍວ່າແມ່ນເນາະ ກໍສາມາດຊື້ໄປຢ້ຽມໄດ້ເນາະ. ເຮົາຍິນຂ່າວວ່າຢູ່ທາງໃນອັນສູນພັກຊົ່ວຄາວ ເພິ່ນກໍມີຫຼິ້ນກິລາ ແອັກທິວິຕີ ແມ່ນ ແບບຕີວໍເລບອລບໍ ຕີແອັກທິວິຕີຕ່າງໆ ແລ້ວກໍຈະມີແນວຫຼິ້ນພໍບໍ່ເຫງົາ. ແມ່ນ ຕາມທີ່ເຮົາເຫັນ ອັນທີ່ເຂົາເຈົ້າຄອມເມັນເຂົ້າມາທີ່ຕາມເຟສບຸກ ເຂົາເຈົ້າ ພີ່ນ້ອງເຂົາເຈົ້າໄປຢາມເນາະ. ແມ່ນ ເຂົາເຈົ້າກໍໄດ້ພົບໝູ່ ພົບໝູ່ໃໝ່ເດ້ ໄດ້ໝູ່ໃໝ່ ແມ່ນແລ້ວ. ໂອເຄເນາະ ກໍໃຫ້ແມ່ບ້ານເລົ່າຕໍ່. ແລ້ວຫຼັງຈາກນັ້ນເນາະ ກ່ຽວກັບການຝາກເງິນເນາະ ການຝາກເງິນນີ້ແມ່ນເຮົາຊິຝາກມັນນີແກຣມນີ້ບໍ່ໄດ້ເນາະ ທາງມັນນີແກຣມແມ່ນເຂົາເຈົ້າບໍ່ຮັບເອົາ ເນື່ອງຈາກວ່າເວລາເຂົາເຈົ້າໄປເປີດບັນຊີທະນາຄານເນາະ ເຂົາເຈົ້າກໍຈະມີສະເພາະທີ່ຝາກໄດ້ ເພິ່ນໃຫ້ຝາກທາງເວສເທີນຢູນຽນ. ອໍ ແມ່ນໆ ໂອເຄ ແມ່ນແລ້ວ ເຮົາຈື່ແຕ່ຢູນຽນ ຢູນຽນ ແຕ່ວ່າເວສເທີນຢູນຽນເນາະ ພີ່ນ້ອງເນາະ. ແມ່ນເນາະ ຢ່າລືມເດີເນາະ ພີ່ນ້ອງເນາະ ຜູ້ໃດທີ່ມີພີ່ນ້ອງຢູ່ຕ່າງປະເທດ ຢູ່ເມືອງນອກ ຈະຝາກເງິນໄປໃຫ້ພີ່ນ້ອງທີ່ຖືກສົ່ງກັບເມືອຍັງປະເທດລາວ ແມ່ນໃຫ້ຝາກທາງເວສເທີນຢູນຽນເນາະ ຝາກມັນນີແກຣມບໍ່ໄດ້ ເພາະວ່າມັນຂຶ້ນກັບລະບົບຂອງທະນາຄານຂອງເພິ່ນ ບ່ອນທີ່ເຂົາເຈົ້າໄປເປີດບັນຊີທະນາຄານ ແມ່ນເພິ່ນຮັບເອົາແຕ່ເວສເທີນຢູນຽນ. ອັນນີ້ເຮົາກໍຝາກໄວ້. ແລ້ວບັດນີ້ພີ່ນ້ອງເຮົາທີ່ຖືກສົ່ງເມືອຍັງປະເທດລາວ ຖ້າຫາກວ່າຜູ້ໃດບໍ່ຮູ້ບ່ອນທີ່ຈະໄປເປີດບັນຊີທະນາຄານ ຖ້າຫາກວ່າໃຜຕ້ອງການຄວາມຊ່ວຍເຫຼືອໃນການເປີດບັນຊີທະນາຄານ ຫຼືວ່າຄຳແນະນຳ ເຮົາກໍແນະນຳວ່າໃຫ້ຕິດຕໍ່ຫາ Double Displacement ເພິ່ນຈະໃຫ້ຄວາມຊ່ວຍເຫຼືອໃນການໃຫ້ຄຳແນະນຳ ຫຼືວ່າຂັ້ນຕອນໃນການເປີດບັນຊີທະນາຄານນັ້ນ ແມ່ນເຂົາເຈົ້າເຮັດແບບໃດເນາະ. ຫຼືຜູ້ໃດຕ້ອງການເຮັດໄອດີ ຫຼືວ່າບັດປະຈຳຕົວນັ້ນເອງ ກໍສາມາດສອບຖາມເພິ່ນໄດ້ເນາະ. ອັນນີ້ເພິ່ນກໍໃຫ້ຄວາມຊ່ວຍເຫຼືອ. ແລ້ວພີ່ນ້ອງຢູ່ຕ່າງປະເທດເນາະ ຄົນໃດທີ່ມີນ້ຳໃຈຢາກຊ່ວຍເຫຼືອຄົນລາວເຮົານຳກັນທີ່ຖືກສົ່ງເມືອຍັງປະເທດລາວ ສຳລັບຄົນທີ່ບໍ່ມີພີ່ມີນ້ອງເນາະ ທີ່ເຂົາເຈົ້າຖືກສົ່ງເມືອ ແລະ ເຂົາເຈົ້າກໍຍັງຕ້ອງການຄວາມຊ່ວຍເຫຼືອ ແລະ ທາງ Double Displacement ເພິ່ນກໍຍັງຕ້ອງການຄວາມຊ່ວຍເຫຼືອຈາກພີ່ນ້ອງຄົນລາວເຮົາທີ່ຢູ່ເມືອງນອກ ເພື່ອສະໜັບສະໜູນໃນການຊ່ວຍເຫຼືອຂອງເພິ່ນ. ເພິ່ນກໍຈະສະສົມທຶນເພື່ອຈະໄປຊ່ວຍເຫຼືອຄົນທີ່ບໍ່ມີພີ່ມີນ້ອງ ເພື່ອເພິ່ນຈະໄດ້ໄປຈັດຫາສະຖານທີ່ພັກເຊົາຊົ່ວຄາວໃຫ້ບຸກຄົນເຫຼົ່ານີ້ໄດ້ມີບ່ອນພັກພາອາໄສ. Double Displacement ບໍ່ແມ່ນສ່ວນຕົວເດ້ພີ່ນ້ອງ ເປັນອັນນ່າ organization. ແມ່ນ ເປັນວ່າຊື່ຂອງເພິ່ນ ເພິ່ນຕັ້ງຊື່ຂຶ້ນມາ Double Displacement. ແມ່ນແລ້ວ ບາງຄົນອາດຈະເຂົ້າໃຈວ່າ ເພິ່ນເຮັດສ່ວນຕົວ personal ບໍ່ແມ່ນ. ແມ່ນ ເພິ່ນເຮັດເພື່ອສ່ວນລວມເນາະ. ແມ່ນແລ້ວ ອົງການຂອງເພິ່ນແມ່ນຊ່ວຍເຫຼືອສ່ວນລວມ ບໍ່ໄດ້ເປັນສ່ວນຕົວ. ແຕ່ຫາກວ່າຜູ້ໃດຕ້ອງການຂໍຄວາມຊ່ວຍເຫຼືອ ເພິ່ນກໍໃຫ້ການຊ່ວຍເຫຼືອ, ໃຜຕ້ອງການຄວາມແນະນຳ ເພິ່ນກໍໃຫ້ການແນະນຳ. ຫຼືວ່າຜູ້ໃດຕິດຕໍ່ຫາເພິ່ນບໍ່ໄດ້ ກໍຕິດຕໍ່ມາທາງເຮົາ, ເຮົາຊິແນະນຳໃຫ້ວ່າຊິຕິດຕໍ່ໄດ້ແບບໃດ. ແມ່ນ ຫຼືວ່າຜູ້ໃດມີຄຳຖາມຢາກຖາມ ຫຼືໃຜມີຕ້ອງການຄວາມຊ່ວຍເຫຼືອ ກໍສາມາດຕິດຕໍ່ສອບຖາມທາງເຮົາມາໄດ້. ແລ້ວຖ້າຫາກວ່າເຮົາມີຄຳຖາມຫຍັງ ເຮົາຈະຕິດຕໍ່ສອບຖາມຫາ Double Displacement ຖ້າຫາກວ່າເຮົາບໍ່ສາມາດຕິດຕໍ່ເພິ່ນໄດ້ເນາະ ໂທມາທາງນີ້ ຫຼືວ່າຕິດຕໍ່ມາທາງເຮົາ, ເຮົາກໍຈະສອບຖາມທາງເພິ່ນວ່າ ເພິ່ນສາມາດໃຫ້ຄຳແນະນຳຫຍັງແດ່ ແລ້ວເຮົາກໍຈະມາເລົ່າໃຫ້ທຸກຄົນໄດ້ຟັງ, ມາຕອບຄຳຖາມໃຫ້ທຸກຄົນໄດ້ຮັບຮູ້ເນາະ ພີ່ນ້ອງເນາະ. ອັນນີ້ກໍເປັນການຊ່ວຍເຫຼືອຂອງພີ່ນ້ອງລາວຊ່ອຍລາວເຮົາເນາະ, ຍາມຕົກທຸກໄດ້ຍາກຈັ່ງຊີ້ ເຮົາກໍອອກມາຊ່ອຍເຫຼືອເຊິ່ງກັນແລະກັນເນາະ. ຖ້າຫາກວ່າໃຜຕ້ອງການຄວາມຊ່ວຍເຫຼືອຫຍັງກໍຄອມເມັນເຂົ້າມາ. ໃຜມີຄຳຖາມຫຍັງກໍສາມາດຄອມເມັນເຂົ້າມາ ຫຼືວ່າຄົນໃດທີ່ໄປແລ້ວ ແລ້ວຕ້ອງການຢາກເລົ່າເລື່ອງລາວເພື່ອເປັນອຸທາຫອນສອນໃຈ ຫຼືວ່າຢາກມາແບ່ງປັນເລື່ອງລາວດີໆ ເພື່ອໃຫ້ຄົນທາງສະຫະລັດອາເມລິກາໄດ້ຕຽມຕົວ ເພື່ອຈະກັບໄປຢູ່ປະເທດລາວນັ້ນຄວນເຮັດແນວໃດ ກໍຄອມເມັນເຂົ້າມາ ເລົ່າເລື່ອງລາວເຂົ້າມາ ເຮົາກໍຈະມາຖ່າຍທອດໃຫ້ທຸກຄົນໄດ້ຟັງຕໍ່ເນາະ. ແລະ ອີກຢ່າງໜຶ່ງ ເຮົາກໍຂໍຝາກນຳ ຖ້າຫາກວ່າທ່ານໃດທີ່ມີປະສົບການ self deportee ຫຼືວ່າປະສົບການສະໝັກໃຈກັບບ້ານເນາະ ອັນນີ້ເຮົາກໍຢາກໃຫ້ມາເລົ່າປະສົບການເນາະ ຖ້າຫາກວ່າບໍ່ເປັນການລົບກວນຈົນເກີນໄປ ເຮົາກໍຢາກໃຫ້ມາເລົ່າແຊປະສົບການວ່າມັນເກີດຫຍັງຂຶ້ນແດ່ ການຂຽນຟອມເຮັດຈັ່ງໃດເນາະ ຫຼັງຈາກຍື່ນຟອມແລ້ວຂັ້ນຕອນເປັນແນວໃດ ໄດ້ພົບພໍ້ປະສົບການຫຍັງແດ່ ມີອຸປະສັກຫຍັງແດ່ ສິ່ງໃດຄວນເພີ່ມເຕີມ ສິ່ງໃດຄວນແກ້ໄຂ ອັນນີ້ກໍອອກມາເລົ່າສູ່ກັນຟັງ ເພື່ອວ່າຈະໄດ້ຊ່ວຍເຫຼືອຄົນທີ່ເຂົາເຈົ້າຕ້ອງການຢາກສະໝັກໃຈກັບບ້ານ. ບາງຄົນຢາກເຮັດຢູ່ ຢາກສະໝັກໃຈກັບບ້ານ ແຕ່ວ່າໜຶ່ງມາບໍ່ກ້າ ກໍຫຼາຍຄົນໄດ້ວ່າຄິດວ່າຍາກ ແມ່ນ ແບບວ່າເຂົາເຈົ້າບໍ່ຊິເຮັດແບບໃດນະ ບໍ່ຮູ້ວ່າຈະເລີ່ມຕົ້ນແບບໃດເນາະ. ອັນນີ້ເຮົາກະຂໍຮ້ອງມາຍັງຄົນໃດທີ່ self deport ຫຼືວ່າສະໝັກໃຈກັບບ້ານທີ່ໄປຮອດປະເທດລາວແລ້ວເນາະ ອັນນີ້ໂທມາຫາເຮົາກໍໄດ້ເນາະ ຫຼືວ່າເຮົາຂຽນເມສເສຈມາ ເພາະເຮົາເລົ່າຜ່ານຊ່ອງຂອງຊ່ອງໃຫ້ເຮົາກໍໄດ້ ແມ່ນ ຄອມເມັນເຂົ້າມາກໍໄດ້ ຫຼືວ່າຈະຄອມເມັນເຂົ້າມາແບບສ່ວນຕົວ ສົ່ງເມສເສຈເຂົ້າມາແບບສ່ວນຕົວທາງເຟສບຸກຂອງອຸ່ນນີ ວົງພະຈັນ ກໍໄດ້ເນາະ ເພຈເຟສບຸກ ລະຂຽນເລື່ອງລາວມາວ່າຂັ້ນຕອນໃນການເຮັດ self deport ຫຼືວ່າສະໝັກໃຈກັບບ້ານເນາະ ຂັ້ນຕອນເລີ່ມຕົ້ນ ໜຶ່ງ ສອງ ສາມ ເຮັດແບບໃດ ເພື່ອວ່າເຮົາຈະມາຊ່ອຍເຫຼືອສັງຄົມລາວເຮົາຢູ່ທີ່ສະຫະລັດອາເມລິກາເນາະ ພີ່ນ້ອງລາວເຮົາຜູ້ທີ່ຕ້ອງການຈະສະໝັກໃຈກັບບ້ານດ້ວຍຕົວເອງ ວ່າຂັ້ນຕອນເຮັດແນວໃດ. ອັນນີ້ເຮົາກໍຢາກໄດ້ຍິນໄດ້ຟັງຈາກປາກຂອງຜູ້ທີ່ປະສົບຜົນສຳເລັດແລ້ວ ຮອດບ້ານແລ້ວເນາະ ອັນນີ້ກໍມາເລົ່າສູ່ກັນຟັງເພື່ອຫຍັງ? ເພື່ອວ່າມັນຈະໄດ້ແຊໃຫ້ທຸກຄົນໄດ້ຮູ້. ອັນນີ້ມັນບໍ່ແມ່ນການຊ່ວຍເຫຼືອແບບສ່ວນຕົວເນາະ ອັນນີ້ມັນແມ່ນການຊ່ວຍເຫຼືອສັງຄົມລາວເຮົາ ຊ່ວຍເຫຼືອ ອັນນີ້ມັນໄດ້ຜົນປະໂຫຍດສ່ວນລວມໄປນຳກັນ ໂດຍທີ່ເຮົາເອົາມາເວົ້າຜ່ານຊ່ອງຢູທູບ ເພື່ອຈະເປັນກະບອກສຽງໃຫ້ທຸກຄົນໄດ້ຮຽນຮູ້ໄປນຳກັນ ເພື່ອວ່າຄົນທີ່ເຂົາເຈົ້າຢາກ self deport self deport ຫຼືວ່າຢາກສະໝັກໃຈກັບບ້ານດ້ວຍຕົວເອງ ເພື່ອໃຫ້ເຂົາເຈົ້າມີຄວາມສະບາຍໃຈວ່າ ບໍ່ຕ້ອງຢ້ານວ່າການເຮັດໜັງສືນີ້ມັນຊິມີຄວາມຫຍຸ້ງຍາກ ເພາະວ່າຄັນຄິດຍາກມັນກະຍາກເນາະ. ເພາະວ່າຫຍັງ? ເພາະວ່າເຂົາເຈົ້າກໍບໍ່ຮູ້ວ່າຊິເລີ່ມແນວໃດ. ຖ້າຫາກວ່າໄດ້ຍິນຈາກຜູ້ທີ່ມີປະສົບການຜ່ານມາແລ້ວ ອັນນັ້ນກໍເປັນຂໍ້ດີ ເພື່ອວ່າຈະເປັນແນວທາງໃຫ້ທຸກຄົນໄດ້ນຳກັອບປີ້ ນຳຮອຍເນາະ ຮູ້ວິທີ ຮູ້ວິທີເຮັດ ຮຽນຮູ້ວ່າຊັ້ນຊະ. ເປັນການຮຽນຮູ້ໄປນຳກັນຈາກຜູ້ທີ່ປະສົບຜົນສຳເລັດແລ້ວ. ແຕ່ເຮົາກໍເຫັນຫຼາຍຄົນວ່າ ແບບຄອມເມັນເຂົ້າມາວ່າ ຕ້ອງ self deport ຖ້າບໍ່ຢາກຖືກກັບມືກັບໂສ້ມາຫຍັງນະ. ມີແຕ່ຫຼາຍຄົນວ່າແຕ່ self ບອກແຕ່ວ່າ self deport deport ແຕ່ວ່າບໍ່ມີໃຜອອກມາບອກວິທີ. ແມ່ນ ແມ່ນ ເຮົາກໍຢາກໃຫ້ອັນນັ້ນທີ່ໄປເຖິງມາແລ້ວ ພວກ self deport ມາເນາະ. ແມ່ນແລ້ວ ກໍຢາກມາໃຫ້ເລົ່າທີ່ຄົນຕ້ອງ ຍັງອີກຫຼາຍເດ້ ເພິ່ນຕ້ອງການຢາກ self deport. ໝາຍຄວາມວ່າເນາະ ຄົນທີ່ຄອມເມັນເຂົ້າມາບອກວ່າ ຄັນບໍ່ຢາກໃຫ້ເຈົ້າໜ້າທີ່ ICE ຈັບໂຕ ກໍ self deport ມີແຕ່ບອກວ່າໃຫ້ເຮັດ self deport ສະໝັກໃຈກັບບ້ານ. ຄົນທີ່ເຂົາຢາກສະໝັກໃຈກັບບ້ານເຂົາກໍຢາກ ແຕ່ວ່າເປັນຫຍັງບໍ່ມາບອກກັນແດ່ວ່າ ແມ່ນ ສະໝັກໃຈກັບບ້ານນັ້ນມັນມີຂັ້ນຕອນແບບໃດ ເຮັດຈັ່ງໃດເນາະ. ເຮົາຕ້ອງຮູ້ວ່າຄັນຖືກໄປທາງການແບບ ICE ຖືກສົ່ງໄປ ຮູ້ແຕ່ວ່າເຂົາເຈົ້າ treat ແບບເຮົານັກໂທດ ຊິໄປຫ້ອງນ້ຳກໍຍາກ. ແມ່ນ ເພາະວ່າເຮົາກໍຖືກມັດຂາມັດແຂນໄວ້. ແມ່ນແລ້ວ ເພາະສະນັ້ນລະ ເຂົາເຈົ້າມີແຕ່ບອກວ່າ self deport ດີກວ່າ ຄັນເປັນໄປໄດ້ ດີກວ່າ ຄວາມໝາຍວ່າດີກວ່າມັນກໍດີເນາະ ແຕ່ວ່າຄຳວ່າຄວາມໝາຍວ່າດີກວ່ານັ້ນຕ້ອງແມ່ນ ຕ້ອງເຮັດຈັ່ງໃດ? ເພາະວ່າຜູ້ທີ່ໄປກ່ອນແລ້ວບໍ່ອອກມາບອກຜູ້ທີ່ກຳລັງຈະໄປເນາະ. ອັນນີ້ແມ່ນເຮົາກະ ຖ້າຫາກວ່າດ້ວຍຄວາມກະລຸນາເນາະ ເຮົາກະຂໍຮ້ອງດ້ວຍຄຳວ່າຂໍຮ້ອງ ເພື່ອຢາກຊ່ອຍເຫຼືອພີ່ນ້ອງລາວເຮົາ ຜູ້ທີ່ຕ້ອງການຢາກເຮັດ self deport ເນາະ ຫຼືວ່າຜູ້ຢາກສະໝັກໃຈກັບບ້ານ. ອັນນີ້ເພິ່ນກະຢາກຮູ້ແທ້ໆ ສອງຄົນເຮົາເອງກະຢາກຮູ້ແທ້ໆ ແຕ່ວ່າຕອນນີ້ ເຮົາກະມີ FC ຜູ້ໜຶ່ງ ລາວກະມາເລົ່າໃຫ້ຟັງ ໂດຍທີ່ເຮົາກະແນະນຳລາວເນາະ. ອັນນີ້ແມ່ນຂອງລາວກະຖືວ່າເປັນ case study ຫຼືວ່າເປັນກໍລະນີສຶກສາທີ່ເຮົາໄດ້ແນະນຳເພິ່ນວ່າ ເຈົ້າຕ້ອງຂຽນຟອມແບບໃດ ໂດຍທີ່ເຮົາສົ່ງລິງໃຫ້ເພິ່ນ. ດຽວນີ້ຂັ້ນຕອນຂອງເພິ່ນ ເພິ່ນວ່າທາງສະຖານທູດຢູ່ວໍຊິງຕັນ ດີຊີ ໂທຫາເພິ່ນວ່າ ທາງສະຖານທູດນັ້ນເພິ່ນຕອບຮັບເອກະສານຂອງເພິ່ນແລ້ວ ແລ້ວກຳລັງຈະສົ່ງເມືອຍັງກະຊວງການຕ່າງປະເທດຢູ່ທາງປະເທດລາວ ແລ້ວຫຼັງຈາກນັ້ນເພິ່ນຈະໃຫ້ຄຳຕອບວ່າຂັ້ນຕອນຂອງເພິ່ນຈະດຳເນີນໄປຮອດໃສ ວ່າເພິ່ນຈະໄດ້ຖືກຕອບຮັບຈາກທາງກະຊວງການຕ່າງປະເທດທາງເມືອງລາວບໍ່. ອັນນີ້ແມ່ນເຮົາກະລຸ້ນໄປນຳເພິ່ນ ກຳລັງແນະນຳຕິດຕາມກັບເພິ່ນໄປເລື້ອຍໆວ່າ case study ເຄສນີ້ທີ່ self deport ທີ່ເຮົາໄດ້ລົງມືເຮັດກັບເພິ່ນເນາະ ວ່າຂັ້ນຕອນນີ້ຈະປະສົບຜົນສຳເລັດໄປຮອດໃສ. ຖ້າຫາກວ່າເຄສຂອງເພິ່ນປະສົບຜົນສຳເລັດແລ້ວ ເຮົາຈະມາເຮັດຄລິບໃຫ້ທຸກຄົນໄດ້ຟັງໂດຍໄດ້ຍິນຈາກສຽງເພິ່ນເອງເນາະ ເພາະວ່າເພິ່ນວ່າດ້ວຍຄວາມຍິນດີທີ່ຊ່ອຍພີ່ນ້ອງລາວເຮົາຢູ່ທາງສະຫະລັດອາເມລິກາ ເພິ່ນຍິນດີທີ່ຈະອອກມາບອກທຸກຂັ້ນຕອນໃນການເຮັດເນາະ. ອັນນີ້ກໍຖືວ່າເປັນຂໍ້ດີຂໍ້ໜຶ່ງທີ່ວ່າເພິ່ນມີນ້ຳໃຈຢາກຊ່ອຍຄົນລາວເຮົາເອງເນາະ. ແມ່ນໆ ອັນນີ້ເຮົາກໍຝາກທຸກຄົນລຸ້ນໄປນຳກັນ ຖ້າຫາກວ່າມີຄວາມຄືບໜ້າແບບໃດ ເຮົາກໍຈະມາເລົ່າໃຫ້ທຸກຄົນໄດ້ຟັງວ່າຂັ້ນຕອນຂອງເພິ່ນນັ້ນໄປຮອດໃສແລ້ວເນາະ ພີ່ນ້ອງເນາະ. ອັນນີ້ກໍເປັນເລື່ອງລາວດີໆ ທີ່ເຮົາເອົາມາຝາກທຸກຄົນໃນມື້ນີ້ເນາະ ພີ່ນ້ອງ. ຖ້າຫາກວ່າຜູ້ໃດມີຂໍ້ຄິດດີໆ ຫຼືວ່າມີສິ່ງໃດທີ່ຈະມາເພີ່ມເຕີມ ເພື່ອຈະໃຫ້ຄວາມຮູ້ແກ່ພີ່ນ້ອງລາວເຮົາທີ່ຢູ່ສະຫະລັດອາເມລິກາ ໄດ້ຮູ້ຕື່ມ ໄດ້ແກ້ໄຂຂຶ້ນຕື່ມ ແລ້ວໄດ້ການຕຽມຕົວເພີ່ມເຕີມເນາະ ກະຄອມເມັນເຂົ້າມາ ແລ້ວເຮົາຈະມາເລົ່າໃຫ້ທຸກຄົນຟັງໄປນຳກັນເນາະ ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ກະຄືຊິມາເລົ່າພຽງເທົ່ານີ້ ພໍ້ກັນໃໝ່ຄລິບໜ້າເດີ. ບາຍບາຍ. ບາຍບາຍ.